ໃສ່ນີ້ກ່ອນ. ໄປອອກນອກ. ມາ ທຳຄວາມສະອາດເນາະ. ໂດຍ. ມົດຈັ່ງບໍ່ຄົບ. ໂອ້ ໃຈເຢັນ ໃຈເຢັນ ແນ່. ເດ້ ອັນນີ້ກໍຍັງບໍ່ໄດ້ເອົາລົງ. ເອົາອອກໜ່ອຍດູດິ. ເອົາອອກດູ ເອົາອອກໃຫ້ແມ່ເຈົ້າດູ. ໄດ້ບໍ່ນະ? ໄດ້ເລີຍ. ມີມົດເລີຍ ມົດນີ້. ຊິໜີໄປຢູ່ບໍ່ເນາະ ອັນນີ້ນະ? ໄປ. ເອົາ ໂອ້ ເອົາຕັກນ້ຳບໍ່? ເນາະ. ເອົາເນາະ ພີ່ນ້ອງ ເປີດພາບ ເປີດຄລິບມາມື້ນີ້ກໍຢູ່ທາງບ້ານເຮືອນສາວຄຳຄືເກົ່າຄືເດີມເນາະ ພີ່ນ້ອງເອີຍ. ແວະເຂົ້າມາຫາທາງສາວຄຳເພິ່ນເນາະ ພີ່ນ້ອງເອີຍ ກ່ອນຊິເດີນທາງຂຶ້ນໄປຫາຕູ້ອາເລຍເນາະ ພີ່ນ້ອງເອີຍ. ມື້ນີ້ໄດ້ຍິນຂ່າວວ່າຊິຊື້ທີ່ຊື້ດິນບໍ່ເນາະ ພີ່ນ້ອງເອີຍ. ໂອ້ ກໍດີໃຈນຳທາງພໍ່ຕູ້ອາເລຍເພິ່ນຫຼາຍໆເນາະ ພີ່ນ້ອງເອີຍ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນຫຍິບຍື່ນມືເຂົ້າມາຊ່ອຍເນາະ ຊື້ດິນຊື້ທີ່ໃຫ້. ເບິ່ງທາງຄລິບຂອງໄອ້ບ່າວຕູນເພິ່ນມື້ວານນີ້ເນາະ ພີ່ນ້ອງເອີຍ. ໂອ້ຍ ຄືຊິນອນຕາຍຕາຫຼັບແຫຼະບາດນີ້ເນາະ ພີ່ນ້ອງເອີຍ. ເພິ່ນວ່າມີທີ່ເປັນຂອງຕົວເອງແລ້ວ ພີ່ນ້ອງເອີຍ. ບໍ່ຕິໃຜແຫຼະ ພີ່ນ້ອງເອີຍ ມີເປັນຂອງຕົວເອງນີ້ກໍ ໂອ້ ເນາະ ເຮັດຫຍັງກໍສຳບາຍ ພີ່ນ້ອງເອີຍ. ຊິຂຸດຊິໄງ່ຊິເຮັດຫຍັງກໍສຳບາຍ ເປັນຂອງເຈົ້າຂອງເນາະ. ດຽວເຂົ້າໄປຫາທາງສາວຄຳເພິ່ນກ່ອນ ພີ່ນ້ອງເອີຍ ກ່ອນທີ່ຊິອອກໄປຫາທາງຕູ້ອາເລຍເນາະ ພີ່ນ້ອງເອີຍ. ກໍບໍ່ໄດ້ຂຶ້ນໄປຫາທາງພໍ່ຕູ້ອາເລຍເພິ່ນກະຫຼາຍມື້ເຕີບເນາະ ພີ່ນ້ອງເອີຍ. ມາມື້ນີ້ຄັນມີໂອກາດກະຊິໄດ້ແວະໄປຫາທາງພໍ່ຕູ້ເພິ່ນຢູ່ ພີ່ນ້ອງເອີຍ. ເອົາ ກ່ອນອື່ນກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງວາໄລພາລຸຍຄືເກົ່າ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງສາວຄຳເພິ່ນກ່ອນເນາະ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍ. ໂທ້ ໃສ ສະບາຍດີແມ່ຕູ້. ເຮັດຫຍັງອະ? ຮະ? ມັນ ມັນ ມັນ. ເອົາໄປຂາຍບໍ່ນີ້ນະ? ບໍ່ ໄວ້ນີ້ ເອົາໄວ້. ໂກດເຮືອນນີ້. ຜັກ ຊິເອົາໄປຂາຍບໍ່ ຜັກນີ້ນະ? ໄປຂາຍບໍ່ຕົກເລີຍ. ເຈົ້າເອົາໄປແລ້ວບໍ່? ເຈົ້າໄປແລ້ວຂາຍບໍ່ໄດ້ ກໍເລີຍເອົາກັບມາ. ຂາຍຖົງເທົ່າໃດນີ້ນະ? ຖົງແມ່ນະ ຖົງ 5000. ຖົງ 5000. ໂດຍ ໂດຍ. ໂອ້ ອີຫຍັງຫັ້ນນະ? ເຮັດຫຍັງຫັ້ນນະ? ເຮັດເຮືອນນີ້. ຮະ? ເຮືອນນີ້ ເຮືອນນີ້. ໃສເບິ່ງຫະ? ເຮືອນນີ້ບໍ່. ໂອ້ ສະບາຍດີ. ເຮັດຫຍັງຫັ້ນນະ? ກວາດ ກວາດໃຫ້ມັນສະອາດເນາະ. ໂດຍ. ພີ່ນ້ອງເອີຍ ປາກເອີ. ໂອ້ ພີ່ນ້ອງ ນັ້ນແຫຼະ ເຮືອນເຮົາກໍບໍ່ມັກຄືກັນ. ໂດຍ. ໄອ້ຕູ້ບໍ່ມັກບໍ່? ເຮືອນບໍ່ ຫົກ ເຮືອນຫົກແລ້ວບໍ່ມັກ. ໄປໃສມາກີ້ນີ້ຄືບໍ່ເຫັນ? ໄປລ້າງຖ້ວຍ. ໄປລ້າງຖ້ວຍ. ໂດຍ. ອໍ ລ້າງຖ້ວຍທີ່ວ່າກິນມື້ວານນີ້ບໍ່? ໂດຍ. ເຮົາມັນບໍ່ມີນ້ຳເດ້ ໄປລ້າງຢູ່ຫ້ວຍ. ອໍ ເນາະ ຕ້ອງໄປລ້າງຢູ່ຫ້ວຍພຸ້ນ ໝ່ອງອາບນ້ຳພຸ້ນ. ໂດຍ. ມີມົດແດງ ມົດອັນນັ້ນ ມົດງາມ. ມີມົດງາມກໍເລີຍກວາດ. ໂດຍ. ບຸນງາມຂຶ້ນຄົບຄູ່ມື້ ຄູ່ມື້ກໍບໍ່ໄຫວແລ້ວເນາະ. ກິນໜໍ່ໄມ້ ກິນໝາກແຕງເລີຍ. ໂດຍ ໂດຍ ແມ່ ກິນ ກິນ. ໂອ້ ປວກກັດໄປເລີຍເນາະ. ເຮັດໄດ້ຈັກປີແລ້ວຫຼັງນີ້ນະ? ຄືປວກກັດໄປເລີຍ ຮະ? ຫາກໍເດືອນໜຶ່ງບໍ? ຫາຊິເຮັດໄດ້ເດືອນດຽວບໍ່ນີ້ນະ? ໂດຍ. ເອີ ແຕ່ວ່າປວກກັດໄປແລ້ວເນາະ. ໂດຍ. ຄິດວ່າໄປຫາໜໍ່ໄມ້ມາບໍ່ເຫັນ ສະໝ້ອຍສະໝີ່ຢູ່. ໄປລ້າງຖ້ວຍຕິ? ໂດຍ. ລ້າງຖ້ວຍອາບນ້ຳແລ້ວເນາະ ຍາມມື້ເຊົ້າພີ່ນ້ອງ. ສະບາຍດີ. ໂດຍ. ເລີກຮຽນແລ້ວບໍ່? ໂດຍ. ກິນເຂົ້າແລ້ວ? ກິນເຂົ້າແລ້ວ. ກິນແລ້ວ. ກິນເຂົ້າກັບຫຍັງມື້ນີ້? ບອກດູແຫຼະ. ບໍ່ ກິນເຂົ້າກັບຫຍັງລະ? ກິນເຂົ້າກັບໄຂ່. ກິນເຂົ້າກັບໄຂ່. ຈັກໂມງແລ້ວເລີກຮຽນແລ້ວນີ້? 10 ໂມງເລີກແລ້ວ. ປົກກະຕິເລີກ 11 ໂມງແມ່ນບໍ່? ບໍ່ແມ່ນພາກັນລັກມາກ່ອນບໍ່? ຫິວເຂົ້າ. ບໍ່ແມ່ນ ຄູກໍໄປກິນສົງການ ກິນປີໃໝ່ຢູ່ບ້ານກົກຊານ. ໂອ້ ເພິ່ນກິນແຕ່ມື້ນີ້ເລີຍບໍ່? ໂດຍ. ກໍເລີຍແບບໃຫ້ເຂົາເຈົ້າພັກນະ. ກິນໄວດີເນາະ. ຍັງແມ່ຕູ້ຊິໜຶ້ງຫຍັງນະ? ຊິໜຶ້ງເຂົ້າບໍ່ນະ? ບໍ່ ສາລີ ສາລີ. ໂອ້ ຕົ້ມໝາກສາລີ. ເອີ. ເຮີ້ຍ ໂອ້ ເນາະ ຄືກິນໜໍ່ໄມ້ສົ້ມບໍ່? ມີເຫັດ. ໂອ້ ຕຳໜໍ່ໄມ້ສົ້ມບໍ່? ເອີ ໄປເອົາໄປດີກວ່າ. ໄປອອກນອກ. ມາ ທຳຄວາມສະອາດເນາະ. ໂດຍ. ມົດຈັ່ງບໍ່ຄົບ. ໂອ້ ໃຈເຢັນ ໃຈເຢັນ ແນ່ ເອີ ເດ້ ອັນນີ້ກໍຍັງບໍ່ໄດ້ເອົາລົງຢູ່ພີ່ນ້ອງເອີຍ. ດຽວຖ້າທີມງານມາຫຼາຍຄົນກ່ອນເນາະ. ໂດຍ. ຈັ່ງເອົາລົງພີ່ນ້ອງເອີຍ ເພາະວ່າມາຜູ້ດຽວນີ້ບໍ່ໄດ້ເນາະ. ໂດຍ. ໄອ້ຊື້ກັບເຂົ້າມາຝາກ. ໂດຍ. ໂດຍ ຂອບໃຈເດີ. ໂດຍ. ຂອບໃຈຫຼາຍໆ. ໂດຍ. ໂດຍ. ໃນຕູ້ນີ້ກໍບໍ່ໄດ້ຢູ່ບໍ່ໄດ້ເຊົານະຕູ້ເນາະ. ເອີ ຈັ່ງແມ່ນເພິ່ນລຸເພິ່ນໝັ່ນ. ມາແຕ່ຕະຫຼາດເຊໂປນ ຍັງຊິໄປຕໍ່ໄດ້ນີ້ເນາະຕູ້ເນາະ. ດຽວໄປດູດິ. ເອີ ຈູດແລງໆ ໄປຍັງຄື ແຊບແລະ ແຊບບໍ່ກິນນັ້ນນະມື້ຄືນນີ້? ໂດຍ. ແຊບບໍ່? ແຊບ. ແຊບ. ກິນເບິດບໍ່ຄືນນີ້? ກິນເບິດຢູ່ບໍ່? ບໍ່. ບໍ່ເບິດຊ້ຳ ຫຼາຍໂພດຕິ. ເອີ ກິນຈົນອີ່ມພີ່ນ້ອງເອີຍ ກິນຈົນເຫຼືອເນາະ. ແຕ່ວ່າເຮັດຜິດສູດແດ່ ຫຼາຍໂພດ. ເອີ ປົກກະຕິນີ້ຊິເອົາລົງເທື່ອລະໜ້ອຍ ເທື່ອລະໜ້ອຍ ກິນຄາໝໍ້ເລີຍເນາະ. ແຕ່ວ່ານີ້ລວກ ລວກ ລວກແລ້ວເອົາຂຶ້ນມາ. ມາໄວແທ້ໄປໂຮງຮຽນກະ ນາຍຄູເພິ່ນໃຫ້ມາບໍ່ລະ? ຮະ? ໂດຍ. ໂດຍ. ຄູ ແລ້ວຄູເພິ່ນໃຫ້ມາ. ໂດຍ. ເພິ່ນພັກບໍ່? ພັກ. ເພິ່ນພັກຈັກມື້? ເພິ່ນພັກຈັກມື້ລະ? ສອງມື້. ສອງມື້. ມື້ອື່ນນີ້ກໍບໍ່ໄດ້ໄປບໍ່? ໄປ. ອ້າວ ໃຊ່ວ່າພັກສອງມື້? ໂອ້ຍເນາະ. ບໍ່ໄດ້ໄປກໍ ມື້ອື່ນກໍບໍ່ໄດ້ໄປແລ້ວເນາະ. ພັກສອງມື້ນີ້ກໍມື້ອື່ນກໍບໍ່ໄດ້ໄປ ແມ່ນບໍ່? ພັກມື້ນີ້ບໍ່? ພັກແຕ່ມື້ດຽວນີ້ບໍ່? ໂດຍ. ພັກມື້ດຽວ. ອອນຈຸດບັດ ໄປຫາຜັກໃຫ້ຄູ ຄູເພິ່ນໃຫ້ໄປຫາຜັກບໍ່? ໂດຍ. ໄປຫາຜັກໄວ້ກິນຢູ່ໃນໂຮງຮຽນນະ? ກິນລ້ຽງປີໃໝ່. ກິນລ້ຽງປີໃໝ່ ກິນຢູ່ໃນໂຮງຮຽນນີ້ບໍ່? ໂດຍ. ກິນລ້ຽງປີໃໝ່ເນາະ ຊຸມເຈົ້າກໍໄປກິນຢູ່ຫັ້ນບໍ່? ໂດຍ. ກິນຜັກຊື່ໆນີ້ ບໍ່ໄດ້ມີຫຍັງ ບໍ່ມີລູກຊີ້ນ ບໍ່ມີຫຍັງບໍ່? ຫາຜັກໄປສູ່ກັນກິນຢູ່ໃນໂຮງຮຽນບໍ່? ບໍ່. ເພິ່ນຊື້ຫຍັງມາໃຫ້ກິນ? ຊື້ເຂົ້າປຸ້ນ. ຊື້ເຂົ້າປຸ້ນ. ແລ້ວໃຫ້ທັງອີ່ຫຼ້າດູດີນີ້ໄປຫາຜັກ ໄປໄວ້ກິນກັບເຂົ້າປຸ້ນ. ບໍ່ ຜູ້ຍິງໄປຫາຜັກ. ຜູ້ຍິງໄປຫາຜັກ ຜູ້ຊາຍເດ້ຊະ? ໄປຫາຜັກຄືກັນ. ໂດຍ. ໂອ້ຍເນາະ ຮ້ອນ ເຈົ້າບໍ່ຮ້ອນບໍ່? ຮ້ອນ. ຮ້ອນ. ເນາະ. ເອົາຊະ ຈັກໜ້ອຍກໍໄປບໍ່ໂຮງຮຽນນີ້ ຫຼືວ່າພັກເລີຍ? ບໍ່. ພັກເລີຍບໍ່? ໂດຍ. ໄປຫາເຫັດ ເອີຍ ໄປຫາຜັກບໍ່? ໂດຍ. ມື້ອື່ນລະເອົາໄປໃຫ້ນາຍຄູ. ໂດຍ. ເຈົ້າຊິໄປຫາຢູ່ໃສບັດນີ້? ເຈົ້າຊິໄປຊື້ເອົາບໍ່ ຫຼືວ່າຊິໄປຫາ? ໄປຫາ. ບໍ່? ໄປຫາ. ໄປຫາຢູ່ໃສລະ? ໄປຫາຢູ່ຫ້ວຍພຸ້ນແຫຼະ. ໄປຫາຢູ່ຫ້ວຍ. ໂດຍ. ມີຫຼາຍບໍ່ຜັກຢູ່ຫ້ວຍ? ຫຼາຍ. ຫຼາຍ. ເປັນຜັກຫຍັງ? ຜັກແນວໃດນະ? ເພິ່ນປູກໄວ້ບໍ່ ຫຼືວ່າເຈົ້າໄປຫາເອົາ ໄປເກັບເອົາໃນຫ້ວຍ? ໄປຫາ. ໂດຍ ໂດຍ ເອົາຊະເນາະ. ເຈົ້າຊິໄປແລ້ວບໍ່ນີ້ ຫຼືວ່າຕອນແລງ? ຕອນແລງພຸ້ນບໍ່? ໂດຍ. ໂດຍ ໂດຍ ມາເບິ່ງທາງສາວຄຳເພິ່ນກ່ອນພີ່ນ້ອງ ທຳຄວາມສະອາດບ້ານເຮືອນຢູ່. ຮ້ອນ ຮ້ອນ. ສະອາດແນວນີ້ ມົດຫຍັງກໍບໍ່ຂຶ້ນແລ້ວບັດນີ້. ເດ້ ຄວາຍມົດ. ໃສ? ຊອຍ ຂີດຊອຍ. ມີຊໍມາຂີດໃຫ້ເພິ່ນໜີເລີຍ. ແມ່ພ້ອມຍັງ? ກິນໂລດແຫຼະ ຂະໜົມໄປຈະກິນ. ເບິດແລ້ວຂະໜົມນະ. ກິນຫຼາຍເດີ ລະວັງແຂ້ວແມງເດີ ກິນຂະໜົມຫຼາຍ. ແຊບບໍ່? ແຊບ. ມົດກິນມົດ ຂຶ້ນເລີຍ. ແຊບແຫຼະ. ໃຫ້ແມ່ໄປຫາເງິນເດີ ແມ່ຝາກເງິນມາໃຫ້ໃຊ້ ໃຫ້ຊື້ຂະໜົມ. ເຈົ້າຊິໃຫ້ແມ່ເຈົ້າໄປຫາເງິນອີກບໍ່? ເຈົ້າຊິໃຫ້ໄປບໍ່ ຫຼືວ່າຊິໃຫ້ຢູ່ນຳເຈົ້າ? ຮະ? ບໍ່? ຕອບແມ່. ໃຫ້ໄປ. ໃຫ້ໄປ. ເຈົ້າບໍ່ຄິດຮອດແມ່ວ່າຊະ? ຄິດຮອດ. ຄິດຮອດກະບໍ່ມີເງິນໃຊ້ເນາະ ກະເລີຍໃຫ້ແມ່ໄປເນາະ. ຄັນແມ່ໄປແລ້ວເຈົ້າຊິຢູ່ກັບໃຜບັດນີ້? ເອົ້າ ຢູ່ໄປ ບໍ່? ກໍໃຫ້ຢູ່ ເຈົ້າຢູ່ກັບແມ່ຕູ້ນີ້ບໍ່? ນອນ ເຈົ້າກໍນອນຢູ່ນີ້ບໍ່ ຫຼືວ່າເຈົ້າໄປນອນຢູ່ພຸ້ນ? ນອນຢູ່ນີ້ ນອນກັບແມ່ຕູ້ນີ້. ໂດຍ. ໂດຍ ໂດຍ ພຸ້ນແຫຼະ ບິດສົງການພຸ້ນແຫຼະເນາະ. ໂດຍ. ບິດສົງການກະແມ່ລົງໄປຫາເງິນ ເຈົ້າກໍນອນກັບແມ່ຕູ້ບັດນີ້ເດີ. ໂດຍ. ຮ້ອນ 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 ຮ້ອນ. ຢູ່ຍາກອີ່ຫຼີເນາະ ຍາມນີ້. ໂດຍ ມັນຮ້ອນ. ລົງໄປຫາອາບນ້ຳເຢັນໆ ຢູ່ຫ້ວຍຢູ່ຮ່ອງ. ເຊໄກບໍ່ຢູ່ນີ້? ທາງນັ້ນເດ້. ອໍ ໝ່ອງໄອ້ຂ້າມ ໝ່ອງຂ້າມຂົວມານະ. ໂດຍ ແລ້ວກໍມີຕາດສະໂຄຍຫັ້ນເດ້. ກາຍຫ້ອງພັກຫັ້ນເດ້. ໂດຍ ໂດຍ. ກິນເຂົ້າກໍບໍ່ໝົດ. ກິນເຂົ້າ ເອົາມາໃຊ້ໝາກແຕງ. ອີ່ແມ່ລະຊື້ ຊື້ມາແຕ່ໄອ້ນັ້ນພຸ້ນບໍ່? ໂດຍ. ມາແຕ່ເຊໂປນພຸ້ນ. ໂດຍ. ໄປຕູ້ໄປຕະຫຼາດເຊໂປນເນາະ ໄປແຕ່ເຊົ້າອີ່ຫຼີນີ້ ຍ່າງໄປເດ້ນີ້ເນາະ. ໂດຍ. ໃສກະມົດ ຄືບໍ່ເຫັນມົດ? ເດ້ ມີມົດ ຄືນນີ້ຈົນນອນບໍ່ໄດ້. ມັນມາຈຶ່ງ. ເຈົ້າວ່າເຈົ້າເອົາຂະໜົມເຂົ້າໄປກິນຢູ່ໝ່ອງນອນຈັກບໍ່? ເຈົ້າບໍ່ໄດ້ເອົາຂະໜົມໄປກິນຢູ່ໝ່ອງນອນບໍ່ລະ? ໂດຍ. ຄັນເອົາຂະໜົມໄປກິນຢູ່ໝ່ອງນອນນີ້ ໂອ້ ຮຽບຮ້ອຍແລ້ວແຫຼະ. ອອກບໍ່ໄດ້. ອີຫຍັງ? ສຽນປັກມື. ສຽນປັກມື. ໂດຍ. ເອົ້າ ບັດນີ້ປັກເຄິ່ງບໍ່ໄດ້. ປັກແບບນີ້. ບັກຍາວໆໜຶ່ງເນາະ. ອາໂກ ເອົາອອກມາດູດິ. ເອົາອອກດູ ເອົາອອກໃຫ້ແມ່ເຈົ້າດູ. ໄດ້ບໍ່ນະ? ໄດ້ເລີຍ. ເອົາອອກ. ມີມົດເລີຍ ມົດນີ້ ຊິໜີໄປຢູ່ບໍ່ເນາະ ອັນນີ້ນະ? ໄປດອກ. ຍຸງກໍພໍຍຸງຄືນນີ້ ປ້ອ ຍຸງຫຼາຍ. ບໍ່ໄດ້ກາງມຸ້ງບໍ່? ມຸ້ງຂາດໝົດແລ້ວ. ມຸ້ງຂາດ. ໂດຍ. ມຸ້ງຂາດໝົດເລີຍ. ກາງກະຫາຍໃຈ ຄືຊິຫາຍໃຈຍາກຢູ່ດອກ ເຈາະໆແນວນີ້ເນາະ. ໂດຍ. ເອົາໄປແລ້ວ. ໂອ້ ຕ້ອງກົ້ມເຂົ້າໄປຕາລ່າງເຮືອນກັນເນາະ ຄານເຂົ້າໄປພີ່ນ້ອງ. ປວກນະມັນຕາຍຢູ່ບໍ່ເນາະ ອັນນີ້ນະ? ປວກບໍ່? ໂດຍ. ຈັກເດີ. ລຳບາກຍາກກຳເດ້. ໄປໃສອີກຕູ້? ໄປສົ່ງເຄື່ອງ. ໄປສົ່ງເຄື່ອງ. ຊິໄປຂາຍອີກບໍ່? ໂອ້ ເຄື່ອງທີ່ຂາຍບໍ່ເບິດບໍ່? ໄປແລ້ວກໍໄປນຳກັນເນາະ ໄປຂາຍກໍໄດ້. ເຄື່ອງຂາຍບໍ່ເບິດ ແລ້ວກໍເລີຍ ເອົາໄປໃຫ້ໝູ່ເດ້ ໄປກັບໝູ່. ເອົາໄປຄືນໝູ່. ໂດຍ. ເຈົ້າຈັບແລ້ວເຈົ້າລ້າງມືເດີຫຼ້າເດີ. ຢ່າບາຍໄດ້ ດູດິ ດູດິ ມັນເບື່ອໄດ້. ຕາຍເດ້ ເບື່ອເດ້. ຈະວ່າມັນບໍ່ເບື່ອບໍ່ນີ້ນະ? ເບື່ອເດ້ ສໍ. ເຈົ້າຢ່າຈັບໄປທົ່ວທີບເດີ ຈັບແລ້ວກໍໄປລ້າງມືເດີ. ຢ່າບາຍ ຢ່າບາຍ. ຈັບແລ້ວໄປລ້າງມື. ບໍ່ແມ່ນຍາມຝົນກໍມົດເນາະ. ໂອ້ ໂອ້ຍ ແປກວ່ະ. ເຮືອນກໍເບິ່ງແນ່ ບໍ່ໃຫ້ມັນຂຶ້ນແນວໃດ. ຄືວ່າແຫຼະເນາະ ເຮືອນ ທຳເຄາະເປັດນີ້. ເອົາມາມື້ແລກບໍ່ແມ່ນຕັ້ງເບົາໃດ. ໂດຍ. ສຸຂ້ອຍກາຍເຂົ້າໃນພຸ້ນໃດ. ໂດຍ. ຄິດວ່າອັນທາງບ່າວບຸນບ້ານປ່າເພິ່ນວ່າຄອກໝູ ບໍ່ແມ່ນຄອກໝູ ຄອກໄກ່ວ່າ. ໂດຍ. ໃຜຊິໄປຢູ່ແນວນີ້ວະ. ໂດຍ. ເປັນໄປບໍ່ໄດ້ດອກວ່າ. ໂດຍ. ກໍເລີຍພາກັນກາຍເຂົ້າໄປໃນພຸ້ນ. ຄິດວ່າບໍ່ແມ່ນ ແລ້ວເພາະວ່າແມ່ນ. ເຈົ້າເຫັນບໍ່ ມື້ມາມື້ແລກລົດຈຸຂ້ອຍກາຍເຂົ້າໃນ? ບໍ່ເຫັນ. ບໍ່ເຫັນເນາະ. ໂດຍ. ມາຈັກມື້ ເນາະ. ເຮັດຫຍັງ ເອົາຫຍັງ? ເອົາ ໂອ້ ເອົາຕັກນ້ຳບໍ່? ນົກມັນກໍປີນກິນ. ນົກຫຍັງ? ນົກເຈົ້າຊື້ເຈົ້າ ຊື້ໃຫ້ເຈົ້າກິນ ໄດ້ຍິນເຈົ້າຈົ່ມວ່າຢາກກິນ. ໂອ້ຍເນາະ ຊື້ມາຈັ່ງນີ້ ໄປຊື້ຢູ່ໃສນົກ? ຊື້ຢູ່ຕະຫຼາດ ຝາກໃຫ້ເຂົາເຈົ້າຊື້ໃຫ້. ເທົ່າໃດນີ້ນະ? ຕົວນັ້ນນະ 85 ພັນ. 85. ໂດຍ. ອໍ ຊື້ຫຍັງກະເລ້ຍແທ້ ຊື້ມາກະຈົ່ມຢາກຊື່ ມັນຫາກ ມັນບໍ່ມີໝ່ອງເຮັດໝ່ອງຄົວ ແລ້ວກະຄືເກົ່າຫັ້ນແຫຼະ. ໂອ້ຍເນາະ ຈົ່ມຢາກນີ້ກະຊື້ມາໂລດ. ນົກຫຍັງຫັ້ນນະ? ນົກເຂົາເຈົ້າກິນຫັ້ນເດ້. ໃສ ເອົາມາເບິ່ງດູຫະ. ເບິ່ງດູນາງ. ເບິ່ງ ໂອ້ຍ ຕ້ອງ ໂອ້ ນົກຫົວຈຸກ. ໂດຍ ແຊບແດ່. ມັນນົກ ລາບກິນຢູ່ ນົກອັນນີ້ ແຕ່ວ່າ ໂອ້ຍ ຈັກຊິຊື້ສັງເນາະ ເສຍເງິນເຈົ້າແລ້ວນີ້. ເຈົ້ານາງໄປໃສ? ໃຜ? ນາງ ນາງ ໂອ້ ທາງນ້ອງນາງເພິ່ນນະບໍ? ໂດຍ ໃຫ້ເພິ່ນນັ້ນເຮັດ ຢູ່ນຳບ່າວບຸນ ບ່າວບຸນເພິ່ນໄປຖ່າຍຄລິບຢູ່. ຕີເທົ່າໃດ ລາບກໍໄດ້. ຍິ້ມເດີ ຍິ້ມຫວານ ຍິ້ມຫວານ. ເອີ ຕົວນີ້ເຮົາຈະອອກ ອີແມ່ລາວບໍ່ໃຫ້ອອກ. ເອີ ເອົາອອກ ຈັກວ່າຊິເຢັນໄປຈັກ ຂ້ອຍວ່າ. ລາວເບິ່ງແລ້ວ ລາວມັດຄັກຈິງຈັງ. ເອີ ແລ້ວລາວເຮັດໄວ້ຍາມກັນຍາມໜາວຫັ້ນລະ ລາວໜາວເດ້. ເອົາອອກມັນຊິດີເນາະ. ລາວໜາວ ລາວກໍເລີຍໄອ້ ບໍ່ ແບບເຮົາບໍ່ມັກແບບອຶດອັດ. ກໍຄືຍາມນີ້ກໍອຶດອັດນັ້ນແຫຼະ. ເອີ ແຕ່ວ່າຮອດຍາມໜາວນີ້ກໍໂຍ່ເນາະ. ມັນແບບຄັນລາວບໍ່ໃຊ້ແບບນີ້ ປວກກໍບໍ່ຂຶ້ນແລ້ວ. ໂດຍ ໂດຍ. ແບບຂຶ້ນເລີຍເດ້. ເຈົ້າເອົາໄວ້ກິນເດີ ນົກອັນເດີ. ຂ້ອຍ ເອີ ອັນນັ້ນດອກ. ຮະ? ກິນໂລດເຈົ້າ. ເອົານະ ເອົາໄວ້ເຮັດສູ່ນ້ອງດູດີກິນກັບນ້ອງຫຼານ້ອຍກິນ. ເຈົ້າກິນຢູ່ບໍ່ນົກ? ເຮັດໃຫ້ເຈົ້າກິນ. ກິນ ເອີ ເຮັດກິນນຳກັນຊະ. ໂດຍ. ເອີ ເຮັດກິນນຳກັນນີ້ແຫຼະ. ເອີ ດຽວ ໂດຍ. ໄອ້ໂທໃຫ້ລຸງເຮີມຊື້ຜັກມາກໍໄດ້. ໂດຍ ລາບ ລາບເອົາ ມັນຈັ່ງແຊບພີ່ນ້ອງ. ໂດຍ ລາບນົກແຊບເດ້. ຈະເຄີຍກິນບໍ່? ບໍ່ເຄີຍກິນ. ດຽວໃຫ້ ແບບບໍ່ໄດ້ກິນ. ດຽວໃຫ້ລຸງເຮີມເຮັດ. ໂດຍ. ໂອເຄຊະ. ໂດຍ ຂ້ອຍອັນນັ້ນກ່ອນ ດຽວທາງລຸງໜວດເພິ່ນຊິເຂົ້າມາຫາເນາະ. ໂດຍ ໂດຍ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີລະ. ໂດຍ ສະບາຍດີ. ສະບາຍດີ. ອ່ະ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ຕົ້ມໄອ້ນັ້ນບໍ່? ຕົ້ມໝາກສາລີ. ອ່ະເນາະ ພີ່ນ້ອງເອີຍ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ ທາງບ່າວໄລກໍໄດ້ລ່ຳລາແລ້ວພີ່ນ້ອງ. ສະບາຍດີເດີເນາະ ໄປ.